ສະບາຍດີຜູ້ຊົມ, ຕ້ອນຮັບເຂົ້າສູ່ຊ່ວງ Talk Time ກັບແມັກ ວັນທີ 5 ມິຖຸນາ ເປັນຊ່ວງທີ່ຈະຫຍິບຍົກເອົາເລື່ອງລາວ ແລ້ວກໍປະເດັນໜ້າສົນໃຈ ໄປວິເຄາະລຽບລຽງ ນຳມາສະເໜີພູດຄຸຍກັບທ່ານຜູ້ຊົມ. ເລື່ອງຂອງ EP ນີ້ກໍເປັນເລື່ອງຂອງການອັບເດດລົດໄຟຟ້າສາຍສີມ່ວງໃຕ້ ຕັ້ງແຕ່ເຕົາປູນໄປຫາລາດຊະບູລະນະ, ເຊິ່ງປັດຈຸບັນກໍຄືບໜ້າໄປ 73%. ແມັກໄດ້ເຫັນພາບດັ່ງກ່າວນີ້ກໍຄືຄວາມສຸດຍອດເນາະ, ຄວາມຊັບຊ້ອນ ການຂຸດເຈາະລະບົບລາງອຸໂມງຂອງວິສະວະກອນໄທທີ່ລົງທຶນເອງ, ຜູ້ຮັບເໝົາໄທເອງ ແລ້ວກໍຜູ້ຊ່ຽວຊານວິສະວະກອນຂອງໄທເອງ, ທ່ານຜູ້ຊົມ. ນີ້ຄືຄວາມສຸດຍອດຫຼາຍ, ແມັກຈຶ່ງໄດ້ໄປຫາຂໍ້ມູນ ແລ້ວກໍໜ້າສົນໃຈຈິງໆເນາະ, ຈຶ່ງເກີດ EP ນີ້ຂຶ້ນມາ ວິເຄາະເຈາະເລິກລົດໄຟຟ້າສາຍສີມ່ວງໃຕ້, ເຊິ່ງວິເຄາະເຈາະເລິກ ແຕ່ວ່າບໍ່ຍືດເຍື້ອ, ຄັດສັນເອົາແຕ່ປະເດັນ ແລ້ວກໍຂໍ້ມູນທີ່ໜ້າສົນໃຈສຳຄັນເນັ້ນໆ, ທ່ານຜູ້ຊົມ. ເຊິ່ງໂຄງການນີ້ກໍໄດ້ວ່າເປັນການພິກໂສມໂຄງຂ່າຍຄົມມະນາຄົມ ເຊື່ອມຕໍ່ກຸງເທບ, ນົນທະບູລີ ແລ້ວກໍສະໝຸດປາການ, ທ່ານຜູ້ຊົມ. ເຮົາມາເລີ່ມກັນທີ່ພາບດັ່ງກ່າວນີ້ກ່ອນ. ທ່ານຜູ້ຊົມສັງເກດໂຕທີ່ເປັນເສັ້ນສີມ່ວງເນາະ, ເສັ້ນສີມ່ວງ ແລ້ວກໍເປັນຂອບສີເຫຼືອງ. ນີ້ຄືເປັນແນວເສັ້ນທາງໃຕ້ດິນ ແລ້ວກໍຕໍ່ມາກໍຄືເປັນເສັ້ນສີມ່ວງທີ່ວ່າເປັນສາຍບໍ່ມີເສັ້ນສີເຫຼືອງຂອບ. ນີ້ຄືແນວເສັ້ນທາງຍົກລະດັບ ກໍຄືແຍກກັນເນາະ, ທີ່ມີສີເຫຼືອງຂອບກໍຄືເປັນເສັ້ນທາງຕາມແນວໃຕ້ດິນ ແລ້ວກໍສາຍສີມ່ວງຕັ້ງແຕ່ປະມານໝາຍເລກ 11 ຫາ 17 ນີ້ເປັນທາງຍົກລະດັບທາງປົກກະຕິ, ທ່ານຜູ້ຊົມ. ແລ້ວກໍສ່ວນຈຸດວົງມົນສີມ່ວງທີ່ມີວົງມົນສີເຫຼືອງຂອບອອກມາ ກໍຄືເປັນຕຳແໜ່ງຂອງສະຖານີເນາະ, ຕັ້ງແຕ່ໝາຍເລກ 1 ຮອດໝາຍເລກທີ 17 ນັ້ນແຫຼະ, ກໍບົ່ງບອກເຖິງວ່າມີ 17 ສະຖານີ ແລ້ວກໍມີຊື່ຂອງສະຖານີຕ່າງໆ, ທ່ານຜູ້ຊົມ. ສ່ວນວ່າຈຸດສີຂຽວກໍຄືອາຄານຈອດແລ້ວຈອດເນາະ, ແລ້ວກໍຈຸດສາມຫຼ່ຽມສີແດງກໍຄືໂຮງຈອດລົດໄຟຟ້າ. ນີ້ກໍຄືແຜນຜັງພາບລວມແຜນທີ່ຂອງໂຄງການດັ່ງກ່າວ. ເວົ້າເຖິງພາບລວມຂອງໂຄງການກ່ອນ, ທ່ານຜູ້ຊົມ. ວ່າໄດ້ວ່ານີ້ຄືການເຊື່ອມຕໍ່ທີ່ສົມບູນແບບລະຫວ່າງເມືອງເກົ່າ ແລະ ຍ່ານເສດຖະກິດໃໝ່, ຄອບຄຸມພື້ນທີ່ກຸງເທບ ແລະ ປະລິມົນທົນ, ໄລຍະທາງລວມປະມານ 23.63 ກິໂລແມັດ ຫຼືວ່າ 23 ເນາະ .63 ກິໂລແມັດ, ເຊື່ອມຕໍ່ສາຍສີມ່ວງເໜືອແລ້ວລວມ 46 ກິໂລແມັດ. ສະຖານີກໍຄືທັງໝົດມີ 17 ສະຖານີ, ໃຕ້ດິນ 10 ແລ້ວກໍຍົກລະດັບເຈັດສະຖານີ. ຄວາມຄືບໜ້າຂອງໂຄງການກໍຄືງານໂຍທາທະລຸແລ້ວ 73% ນະເດືອນເມສາ ປີ 2569. ເປົ້າໝາຍກໍຄືການກໍ່ສ້າງເສັດໃນເດືອນຕຸລາຄົມ 70 ກໍຄືປີໜ້າ ແລ້ວກໍຈະເປີດໃຫ້ບໍລິການພາຍໃນປີ 73 ທ່ານຜູ້ຊົມ. ຖ້າເວົ້າເຖິງມຸມມອງການວິເຄາະເຖິງສັກກະຍະພາບໃນການເຕີບໂຕຂອງໂຄງການນີ້ໃນເຊີງຂອງພື້ນທີ່, ເຊິ່ງວ່າການຂະຫຍາຍຕົວເມືອງສູ່ພື້ນທີ່ສຸກສະຫວັດ ແລະ ລາດຊະບູລະນະ ຈະສ້າງໂອກາດໃໝ່ເນາະ, ເຊັ່ນວ່າ TOD Impact ກະຕຸ້ນການພັດທະນາອະສັງຫາຕະຫຼອດຕາມແນວເສັ້ນທາງ. ອັນນີ້ກໍແນ່ນອນເນາະ, ເສັ້ນທາງມັນໄປເຖິງໃສ, ນີ້ຄືເສັ້ນເລືອດຂອງຄວາມຈະເລີນການຄົມມະນາຄົມໄປ. ນັ້ນໝາຍເຖິງການພັດທະນາອະສັງຫາລິມະຊັບຕາມແນວເສັ້ນທາງ, ທຸລະກິດໃໝ່ໆຈະເກີດຂຶ້ນ, ທ່ານຜູ້ຊົມ, ແລ້ວກໍເກີດການ Connectivity Hub ເນາະ, ເຊື່ອມຕໍ່ລົດໄຟຟ້າສາມສາຍຫຼັກເຂົ້າສູ່ໃຈກາງເມືອງ ແລະກໍ Economic Value ເພີ່ມມູນຄ່າທີ່ດິນ ແລະ ໂອກາດທາງທຸລະກິດໃນຝັ່ງທົນບູລີ, ທ່ານຜູ້ຊົມ. ເຊິ່ງຄາດການວ່າພື້ນທີ່ນີ້ຈະເປັນ New Hotspot. New Hotspot ກໍຄືພື້ນທີ່ທີ່ຈະເປັນຈຸດຍອດນິຍົມທີ່ຄົນນັ້ນກຳລັງຈະຫຼັ່ງໄຫຼເຂົ້າໄປສຳລັບການຢູ່ ແລະກໍອາໄສໃນອະນາຄົດອັນໃກ້. ປະເດັນຕໍ່ມາເວົ້າເຖິງເລື່ອງຂອງຄວາມທ້າທາຍ ແລະ ຝີມືວິສະວະກຳຂອງໄທໃນລະດັບໂລກ. ນີ້ຄືປະເທດທີ່ໂຄງສ້າງພື້ນຖານເບີຕົ້ນຂອງໂລກ ແລະກໍເບີໜຶ່ງຂອງອາຊຽນແມ່ນບໍ່? ເຊິ່ງການຂຸດອຸໂມງໃນຄັ້ງນີ້ ຫຼືວ່າການຂຸດອຸໂມງໃນໂຄງການນີ້ກໍຄື Engineering Excellence ທີ່ກ້າວຂ້າມຂີດຈຳກັດທາງວິສະວະກຳເນາະ, ເຊັ່ນວ່າສັນຍານທີ 3 ມີງານຂຸດເຈາະອຸໂມງລອດໃຕ້ແມ່ນ້ຳເຈົ້າພະຍາທີ່ເລິກທີ່ສຸດ ທ່າມກາງແຮງດັນດິນ ແລະ ນ້ຳມະຫາສານ, ທ່ານຜູ້ຊົມ. ເວົ້າໄດ້ວ່ານີ້ຄືເລິກທີ່ສຸດໃນປະເທດໄທ ກໍຄື 41 ເມດ, ທ່ານຜູ້ຊົມ, ລອດໃຕ້ແມ່ນ້ຳເຈົ້າພະຍາ, ໃຊ້ເຄື່ອງຂຸດເຈາະປະສິດທິພາບສູງ, ພ້ອມລະບົບຄວບຄຸມຄວາມປອດໄພຂັ້ນສູງສຸດ, ເທັກນິກພິເສດໃນການຂຸດເຈາະຜ່ານເຂດເມືອງເກົ່າ ເພື່ອຮັກສາໂຄງສ້າງທີ່ວ່າໂບລານເນາະ, ກໍຄືມີການລອບຄອບໃນເລື່ອງຂອງຄວາມປອດໄພຂັ້ນສູງສຸດ ແລ້ວກໍຍັງຮັກສາສິ່ງເກົ່າດັ້ງເດີມເອົາໄວ້. ນີ້ຄືການຂຸດເຈາະທີ່ເລິກທີ່ສຸດໃນໄທ 41 ເມດ ລອດໃຕ້ແມ່ນ້ຳເຈົ້າພະຍາ, ທ່ານຜູ້ຊົມ. ກໍວ່າໄດ້ວ່າ ກ້າວຂ້າມຄວາມຊັບຊ້ອນສູ່ມາດຕະຖານຄວາມປອດໄພລະດັບສາກົນ. ນີ້ຄືວິສະວະກຳຂອງໄທໃນລະດັບໂລກຢ່າງແທ້ຈິງ. ປະເດັນຕໍ່ມາເວົ້າເຖິງເລື່ອງຂອງການອອກແບບສະຖານີເນາະ, ອັດຕະລັກທີ່ກົມກືນກັບບໍລິບົດເມືອງ, ເຊິ່ງວ່າປັດຊະຍາການອອກແບບນັ້ນ ໄດ້ແນວຄິດຈາກການປະສົມປະສານຄວາມທັນສະໄໝເຂົ້າກັບປະຫວັດສາດ ເພື່ອສ້າງສະຖາປັດຕະຍະກຳທີ່ເປັນມິດກັບຊຸມຊົນ, ທ່ານຜູ້ຊົມ. ກໍຄືທັນສະໄໝ ແຕ່ວ່າຍັງຄົງຄວາມເປັນມິດ, ຄົງຄວາມຄລາສສິກໃຫ້ເຂົ້າກັບຊຸມຊົນໄດ້ດີເນາະ. ເຊິ່ງກໍມີສີ່ຂໍ້ເນາະ. ໜຶ່ງກໍຄື ສະຖານີໃນເຂດເມືອງເກົ່າອອກແບບໃຫ້ສອດຄ່ອງກັບໂບລານສະຖານ. ສອງກໍຄື ສະຖານີຍົກລະດັບນັ້ນເນັ້ນຄວາມໂປ່ງໂລ່ງ ແລະ ການລະບາຍອາກາດແບບທຳມະຊາດ. ສາມກໍຄື Universal Design ຫຼືວ່າສິ່ງອຳນວຍຄວາມສະດວກແບບຄົບຄັນສຳລັບທຸກຄົນທຸກກຸ່ມ. ແລະ ສີ່ກໍຄື ສະຖານີນັ້ນເປັນຈຸດໝາຍຕາ ຫຼືວ່າແລນມາກໃໝ່ຂອງຍ່ານສຸກສະຫວັດເນາະ. ນີ້ຄືສີ່ປັດໄຈ ຫຼືວ່າສີ່ຂໍ້ຫຼັກໆ ໃນເລື່ອງຂອງປັດຊະຍາການອອກແບບສະຖານີຕ່າງໆ. ແລະ ປະເດັນຕໍ່ມາກໍຄືເວົ້າເຖິງເລື່ອງຂອງຜົນກະທົບເຊີງບວກຕໍ່ກັບຄຸນນະພາບຊີວິດ ແລະ ກໍການເດີນທາງຂອງປະຊາຊົນ, ເຊັ່ນວ່າການເປີດໃຫ້ບໍລິການໃນໂຄງການນີ້ ຈະປ່ຽນວິຖີຊີວິດຂອງຄົນເມືອງຝັ່ງໃຕ້ດ້ວຍປະສິດທິພາບທີ່ວ່າສູງຂຶ້ນ. ໜຶ່ງເລີຍກໍຄື ລົດຄວາມໜາແໜ້ນຂອງການຈະລາຈອນບົນຖະໜົນສຸກສະຫວັດ ແລະ ສາມແສນ. ສອງກໍຄື Time Saving ການເດີນທາງຈາກລາດບູລະນະເຂົ້າສູ່ໃຈກາງເມືອງ ຈະທຳໄດ້ພາຍໃນເວລາບໍ່ເກີນ 40 ນາທີ. ແລະ ສາມກໍເປັນຂໍ້ທີ່ສຳຄັນເນາະ, ລົດການປ່ອຍກາດເຮືອນກະຈົກຈາກການໃຊ້ລົດຍົນສ່ວນບຸກຄົນ, ເພາະວ່າຄົນກໍຈະຫັນມາໃຊ້ລົດໄຟຟ້າສາຍສີມ່ວງເນາະ, ລົດການໃຊ້ລົດຍົນສ່ວນບຸກຄົນ ເຮັດໃຫ້ການເຜົາໄໝ້ເຊື້ອເພີງນັ້ນມັນລົດລົງແມ່ນບໍ່? ຖ້າຫາກວ່າປຽບທຽບເວລາໃນການເດີນທາງເນາະ, ເວົ້າເປັນຫົວໜ່ວຍນາທີ ທ່ານຜູ້ຊົມ, ປັດຈຸບັນໃຊ້ລົດຍົນສ່ວນຕົວ ຫຼືວ່າລົດເມເນາະ ຈາກລາດບູລະນະໄປສະຫຍາມນັ້ນ ໃຊ້ເວລາເກີນ 80 ກວ່ານາທີ. ແຕ່ວ່າຖ້າຫາກວ່າໃນອະນາຄົດມີການເປີດໃຫ້ບໍລິການໃນໂຄງການນີ້, ເດີນທາງດ້ວຍລົດໄຟຟ້າສາຍສີມ່ວງແມ່ນບໍ່? ຈະໃຊ້ເວລາບໍ່ເຖິງ 40 ນາທີເນາະ, ກໍຄືເກີນ 50% ລົດເວລາໃນການເດີນທາງຫັ້ນນະທ່ານຜູ້ຊົມ. ແລ້ວກໍເດີນທາງຈາກພະປະແດງໄປຫາເຕົາປູນ, ປັດຈຸບັນເນາະ ເດີນທາງດ້ວຍລົດຍົນສ່ວນຕົວ ຫຼືວ່າລົດເມ ຈະໃຊ້ເວລາ 70 ນາທີ, ແຕ່ຖ້າຫາກວ່າໃຊ້ລົດໄຟຟ້າສາຍສີມ່ວງ ຈະໃຊ້ເວລາປະມານ 30 ນາທີທ່ານຜູ້ຊົມ. ແລ້ວກໍການເດີນທາງຈາກດາວຄະນອງໄປຫາສາມຍອດເນາະ, ປັດຈຸບັນກໍຄືລົດຍົນສ່ວນຕົວ ຫຼືວ່າລົດເມນະ 60 ນາທີ. ອະນາຄົດລົດໄຟຟ້າສາຍສີມ່ວງຈະໃຊ້ເວລາພຽງແຕ່ 20 ກວ່ານາທີເນາະ, ບໍ່ຮອດ 30 ນາທີທ່ານຜູ້ຊົມ. ນີ້ຄືຄວາມແຕກຕ່າງ ຖ້າຫາກວ່າໂຄງການນີ້ເປີດໃຫ້ບໍລິການ ການເດີນທາງດ້ວຍລົດໄຟຟ້າສາຍສີມ່ວງ ປະຢັດເວລາເນາະ, ປະຢັດເງິນ ແລ້ວກໍລົດການປ່ອຍກາດເຮືອນກະຈົກຈາກການເຜົາໄໝ້ເຊື້ອເພີງຂອງລົດເມ ແລ້ວກໍລົດຍົນສ່ວນຕົວທ່ານຜູ້ຊົມ. ເວົ້າໄດ້ວ່າບົດສະຫຼຸບຂອງໂຄງການນີ້ກໍຄື ອະນາຄົດໃໝ່ຂອງການເດີນທາງທີ່ໄຮ້ລອຍຕໍ່ທ່ານຜູ້ຊົມ. ບໍ່ໄດ້ເປັນແຕ່ການເດີນທາງດ້ວຍລົດໄຟຟ້າ, ແຕ່ວ່ານີ້ຄືການເຊື່ອມໂຍງວິຖີຊີວິດ ແລະ ເສດຖະກິດຂອງຄົນກຸງເທບທັງສອງຝັ່ງເຂົ້າດ້ວຍກັນ. ພື້ນທີ່ສຸກສະຫວັດ ແລ້ວກໍລາດບູລະນະນັ້ນ ກຳລັງຈະກາຍເປັນທຳເລທອງໃໝ່ ຫຼືວ່າ New Hotspot ສຳລັບການພັດທະນາອະສັງຫາລິມະຊັບ Ready for 2030 ຫຼືວ່າພ້ອມເຂົ້າສູ່ຍຸກປີ 2030. ໂຄງການເດີນໜ້າຕາມແຜນງານໂຍທາ ພ້ອມຍົກລະດັບມາດຕະຖານຂອງລະບົບລາງຂອງໄທສູ່ລະດັບສາກົນຢ່າງເຕັມຮູບແບບທ່ານຜູ້ຊົມ. ລົດໄຟຟ້າສາຍສີມ່ວງ ຖືວ່າເປັນເສັ້ນເລືອດໃຫຍ່ເສັ້ນໃໝ່ທີ່ຈະຂັບເຄື່ອນອະນາຄົດຂອງກຸງເທບຝັ່ງໃຕ້ເນາະ. ນີ້ກໍຄືພາບລວມ ແລ້ວກໍເລື່ອງລາວເຈາະເລິກແບບທີ່ແມັກນັ້ນເນັ້ນເອົາຂໍ້ມູນທີ່ສຳຄັນຈາກການລວບລວມຂອງແມັກມາໄວ້ໃນ EP ນີ້ ນຳມາພູດຄຸຍກັບທ່ານຜູ້ຊົມ. ທ່ານຜູ້ຊົມມີຄວາມເຫັນໂຕໃດ ຈະມາແລກປ່ຽນ ແລ້ວກໍພູດຄຸຍກັນ ກໍເຕັມທີ່ທີ່ກ່ອງຄອມເມັນ. ແລະ EP ນີ້ກໍຕ້ອງຂໍຂອບໃຈທຸກທ່ານທີ່ເຂົ້າມາຮັບຊົມຮັບຟັງ. ພົບກັນໃໝ່ໃນ EP ຕໍ່ໄປ. ຖ້າຫາກວ່າຖືກໃຈກໍກົດໄລ ແລ້ວກໍກົດຕິດຕາມໃຫ້ແມັກແດ່. ຂໍຂອບໃຈ.